ຊາຍຊາວ ສປປ ລາວ ອາຍຸ 68 ປີ ນອນເສຍຊີວິດເປັນປິດສະໜາໃນຄຸກຂອງປະເທດໄທ ຫຼັງຖືກຈັບໃນຂໍ້ຫາເລື່ອງຂອງການອະນາຈານເດັກນ້ອຍອາຍຸບໍ່ເກີນ 7 ປີ ບໍ່ພໍເທົ່າໃດວັນເທົ່ານັ້ນ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືເຫດການທີ່ວ່າເກີດຂຶ້ນຢູ່ເພື່ອນບ້ານຂອງເຮົາ ກໍຄືປະເທດໄທ, ແຕ່ວ່າຄົນທີ່ວ່າໄປກໍ່ເຫດກໍຄືເປັນຄົນ ສປປ ລາວ, ກໍຄືຊາຍ ສປປ ລາວເນາະ ກໍຄືອາຍຸ 68 ປີ ນອນເສຍຊີວິດໃນຄຸກປິດສະໜາຂອງປະເທດໄທ ຫຼັງຖືກຈັບໃນຂໍ້ຫາເລື່ອງຂອງການອະນາຈານເດັກນ້ອຍອາຍຸບໍ່ເກີນ 7 ປີ ບໍ່ພໍເທົ່າໃດວັນເທົ່ານັ້ນ ເຂົ້າໄປຢູ່ໃນຄຸກ ແລະກະເສຍຊີວິດ, ເຊິ່ງວ່າຕອນນີ້ຍັງບໍ່ຮູ້ສາເຫດເທື່ອ. ໃນຂອງຂ່າວເຮົາໄດ້ມາຈາກພິກັດຂ່າວທົ່ວໄທ. ເມື່ອວັນທີ 3 ພຶດສະພາ ປີ 2026 ຜູ້ສື່ຂ່າວລາຍງານວ່າ ຢູ່ ສພ ນາຕານ ຫຼືວ່າ ສີພູທອນນາຕານ ອຳເພີນາຕານ ຈັງຫວັດອຸບົນລາຊະທານີຂອງປະເທດໄທ, ເຈົ້າໜ້າທີ່ໄດ້ເຂົ້າກວດສອບສົບຂອງທ້າວ ວິຊຽນ ອາຍຸ 68 ປີ ເປັນຊາວ ສປປ ລາວ ທີ່ໄດ້ນອນເສຍຊີວິດຢູ່ພາຍໃນຫ້ອງຂັງຂອງ ສພ ນາຕານ. ຫຼັງຈາກທີ່ຊ່ວງຄ່ຳຂອງວັນທີ 2 ພຶດສະພາ 2026 ທີ່ຜ່ານມາ, ຕຳຫຼວດຊຸດສືບສວນຂອງ ສພ ນາຕານ ໄດ້ໄປຈັບກຸມທ້າວ ວິຊຽນ ອາຍຸ 68 ປີ ເປັນຊາວ ສປປ ລາວ ທີ່ກໍ່ເຫດກະທຳອະນາຈານລ່ວງລະເມີດທາງເພດເດັກຍິງອາຍຸ 7 ປີ ແລະ ກໍນຳຕົວມາຄຸມຂັງທີ່ ສພ ນາຕານ. ເບື້ອງຕົ້ນເຈົ້າໜ້າທີ່ໄດ້ແຈ້ງຂໍ້ຫາກະທຳຊຳເລົາເດັກນ້ອຍອາຍຸບໍ່ເກີນ 13 ປີ ເຊິ່ງບໍ່ແມ່ນພັນລະຍາ ຫຼືວ່າສາມີຂອງຕົນ, ໂດຍເດັກນ້ອຍຈະຍິນຍອມຫຼືບໍ່ກໍຕາມ ແລະ ກໍກະທຳອະນາຈານແກ່ເດັກອາຍຸບໍ່ເກີນ 15 ປີ ໂດຍຂົ່ມຂູ່ດ້ວຍປະການໃດໆ ໂດຍໃຊ້ກຳລັງປະທຸສະຮ້າຍ. ຕໍ່ມາໃນຊ່ວງເຊົ້າຂອງວັນທີ 3 ພຶດສະພາ 2026 ທ້າວ ວິຊຽນ ຜູ້ຕ້ອງຫາ ໄດ້ນອນເສຍຊີວິດພາຍໃນຫ້ອງຂັງ, ເຊິ່ງວ່າເຈົ້າໜ້າທີ່ຕ້ອງໄດ້ສົ່ງສົບໄປຊັນນະສູດທີ່ກຸ່ມງານນິຕິເວດ ໂຮງໝໍສັບພະສິດທິປະສົງ ອຸບົນລາຊະທານີ ເພື່ອຊອກຫາສາເຫດຂອງການເສຍຊີວິດໃນຄັ້ງນີ້. ທັງນີ້ເມື່ອວັນທີ 2 ພຶດສະພາ 2026 ທີ່ຜ່ານມາ, ນາງ ພິສະໄໝ ເຍື່ອໃຫຍ່ ຜູ້ໃຫຍ່ບ້ານ ບ້ານດອນນາໝອງ ໝູ່ທີ 11 ຕຳບົນນາຕານ ອຳເພີນາຕານ ຈັງຫວັດອຸບົນລາຊະທານີ ໄດ້ພານາງສາວ ແພວາ ອາຍຸ 23 ປີ ເຂົ້າແຈ້ງຄວາມກັບຕຳຫຼວດສອບສວນ ສພ ນາຕານ ອຳເພີນາຕານ ຈັງຫວັດອຸບົນລາຊະທານີ ວ່າລູກສາວໄວ 7 ປີ ຖືກທ້າວ ວິຊຽນ ຊາວ ສປປ ລາວ ອາຍຸ 68 ປີ ກະທຳອະນາຈານລ່ວງລະເມີດທາງເພດ, ເຊິ່ງໄດ້ນຳເອົາເດັກໄປກວດຮ່າງກາຍຢູ່ທີ່ໂຮງໝໍນາຕານ ແລະ ໄດ້ຊາບຜົນວ່າເດັກຍິງໄວ 7 ປີ ມີຮ່ອງຮອຍເຍື່ອພົມມະຈາລີຊັ້ນນອກຈີກຂາດ. ຈາກການສອບສວນເບື້ອງຕົ້ນ, ນາງສາວ ແພວາ ສົມຕົວ ອາຍຸ 23 ປີ ແມ່ຂອງເດັກຍິງໄວ 7 ປີ ໃຫ້ການວ່າ ກ່ອນເກີດເຫດລູກສາວໄວ 7 ປີ ໄດ້ນັ່ງຫຼິ້ນຢູ່ທີ່ເຮືອນເລກທີ 108 ບ້ານດອນຢາໝອງ ຢູ່ທີ່ໝູ່ທີ 11 ຕຳບົນນາຕານ ອຳເພີນາຕານ ເຊິ່ງຢູ່ກັບແມ່ເຖົ້າທີ່ນອນປ່ວຍຕິດຕຽງຢູ່ໃນເຮືອນ. ຊ່ວງເວລານັ້ນຕົນເອງບໍ່ໄດ້ຢູ່ເຮືອນ. ຕໍ່ມາໄດ້ມີທ້າວ ວິຊຽນ ອາຍຸ 68 ປີ ຊາວ ສປປ ລາວ ທີ່ມາອາໄສຢູ່ໃນໝູ່ບ້ານດຽວກັນ ມີອາການມຶນເມົາສຸລາ ຍ່າງຜ່ານມາທີ່ເຮືອນ. ເມື່ອເຫັນລູກສາວຢູ່ໜ້າເຮືອນຄົນດຽວ ຈຶ່ງໄດ້ເຂົ້າມາຈັບແຂນຂອງລູກສາວ ແລະ ໄດ້ຈູງແຂນໄປທີ່ຖຽງນາທີ່ທ້າວ ວິຊຽນ ອາໄສຢູ່ ເຊິ່ງຫ່າງຈາກໝູ່ບ້ານປະມານ 50 ແມັດ. ພໍໄປຮອດຖຽງນາກໍໄດ້ຖອດໂສ້ງອອກ, ຈາກນັ້ນໄດ້ເອົານິ້ວມືມາຈັບອະໄວຍະເພດຂອງລູກສາວ ຈົນເຮັດໃຫ້ເດັກຮ້ອງໄຫ້. ທ້າວ ວິຊຽນ ຜູ້ກໍ່ເຫດຢູ່ໃນອາການມຶນເມົາສຸລາ ໄດ້ນຳເງິນຈຳນວນ 25 ບາດ ໃສ່ມືຂອງລູກສາວ ພ້ອມທັງຂົ່ມຂູ່ວ່າຫ້າມບອກຜູ້ໃດ. ຈາກນັ້ນລູກສາວໄດ້ແລ່ນອອກຈາກຖຽງນາ ແລ້ວແລ່ນຮ້ອງໄຫ້ໄປຫາພໍ່ເຖົ້າແມ່ເຖົ້າ ພ້ອມທັງເລົ່າໃຫ້ຟັງວ່າຖືກທ້າວ ວິຊຽນ ກະທຳອະນາຈານ, ຈຶ່ງໄດ້ພາຫຼານໄປແຈ້ງຄວາມກັບຜູ້ໃຫຍ່ບ້ານ ແລະ ກໍນຳຕົວລູກສາວໄປກວດຮ່າງກາຍຢູ່ໂຮງໝໍນາຕານ, ໂດຍກວດພົບວ່າມີຮ່ອງຮອຍເຍື່ອພົມມະຈາລີຊັ້ນນອກຈີກຂາດ ແລະ ໄດ້ເດີນທາງມາແຈ້ງຄວາມຮ້ອງທຸກເພື່ອດຳເນີນຄະດີກັບທ້າວ ວິຊຽນ ໃນຄັ້ງນີ້. ແຕ່ບໍ່ຄາດຄິດວ່າທ້າວ ວິຊຽນ ຈະມາຈົບຊີວິດພາຍໃນຄຸກ ສພ ນາຕານ ໄວປານນີ້. ສ່ວນສາເຫດຍັງຢູ່ໃນຂັ້ນຕອນຂອງການພິສູດຂອງເຈົ້າໜ້າທີ່, ແຕ່ວ່າເບື້ອງຕົ້ນມີຂໍ້ມູນວ່າທ້າວ ວິຊຽນ ເປັນບຸກຄົນທີ່ດື່ມສຸລາໜັກ ແລະ ດື່ມຢ່າງຕໍ່ເນື່ອງ, ອາດເກີດອາການລົງແດງ ຫຼືວ່າຊັອກຈາກອາການຂາດສຸລາພາຍໃນຄຸກກໍເປັນໄດ້ເນາະ. ອັນນີ້ກໍຄືເຫດການຄົນລາວທີ່ວ່າໄປເສຍຊີວິດໃນປະເທດໄທ ຫຼັງຈາກທີ່ຖືກຄະດີ ຫຼືວ່າຖືກຂໍ້ຫາເລື່ອງຂອງການອະນາຈານເດັກນ້ອຍອາຍຸບໍ່ເກີນ 7 ປີເນາະ, ເຊິ່ງວ່າເຮົາໄດ້ນຳສະເໜີໄປໃນມື້ວານນີ້ແລ້ວສຳລັບຂ່າວນີ້, ແຕ່ວ່າບໍ່ຄິດວ່າມື້ນີ້ຈະມາເສຍຊີວິດເນາະ. ຈັ່ງໃດກໍຕາມ ສະແດງຄວາມເສຍໃຈກັບຜູ້ທີ່ວ່າເສຍຊີວິດ ແລະກະສະແດງຄວາມເປັນຫ່ວງເດັກນ້ອຍທີ່ວ່າຖືກອະນາຈານ ໂດຍສະເພາະເລື່ອງຂອງສະພາບຈິດໃຈເນາະ. ບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄືພໍ່ຄ້າຢາເສບຕິດລັອດໃຫຍ່ໃນປະເທດໄທ ໜີການຈັບກຸມຂອງເຈົ້າໜ້າທີ່ ກຽມທີ່ຈະຂ້າມມາກົບດານທີ່ ສປປ ລາວ ຫວັງໃຫ້ພົ້ນຄະດີ, ແຕ່ວ່າສຸດທ້າຍຖືກເຈົ້າໜ້າທີ່ລວບຄາດ່ານເມືອງໜອງຄາຍ. ເມື່ອວັນທີ 2 ພຶດສະພາ 2026 ທີ່ຜ່ານມາ, ຜູ້ສື່ຂ່າວລາຍງານຜົນການປະຕິບັດການກວາດລ້າງຢາເສບຕິດຄັ້ງໃຫຍ່ ພາຍໃຕ້ອຳນວຍການຂອງຜູ້ບັງຄັບການຕຳຫຼວດພູທອນຈັງຫວັດນະຄອນລາຊະສີມາ ພ້ອມດ້ວຍຊຸດສືບສວນພາກ 3 ແລະ ກະສູນອຳນວຍການປາບປາມຢາເສບຕິດ ຕຳຫຼວດພູທອນຈັງຫວັດນະຄອນລາຊະສີມາ ໄດ້ຮ່ວມກັນຂະຫຍາຍຜົນການຈັບກຸມຜູ້ຕ້ອງຫາຂະບວນການຄ້າຢາເສບຕິດລາຍສຳຄັນ ຫຼັງຈາກຂັບລົດເກັງຂົນຢາເຕັມຄັນລົດຈົນເກີດອຸບັດຕິເຫດ, ແຕ່ວ່າຄົນຂັບຮູ້ຕົວທັນ ແລະ ກະໜີໄປຊ່ອນຕົວ ຫວັງຈະອອກຈາກນອກປະເທດໄປຍັງເພື່ອນບ້ານ ກໍຄື ສປປ ລາວ. ພົບຢາເສບຕິດລັອດໃຫຍ່ຊຸກເຊື່ອງໃນລົດເກັງທີ່ປິ່ນຄວ່ຳ. ເຫດການເລີ່ມຂຶ້ນເມື່ອເວລາ 6 ໂມງ 30 ນາທີ ຂອງວັນທີ 2 ພຶດສະພາ 2026 ເຈົ້າໜ້າທີ່ຕຳຫຼວດ ສພ ຄົງ ໄດ້ຮັບແຈ້ງເຫດລົດເກັງຮອນດ້າຊິຕີ ສີນ້ຳເງິນ ປະສົບອຸບັດຕິເຫດ ບໍລິເວນຖະໜົນສາຍອຳເພີຄົງ ຂ້າມສະແກແສງ ໝູ່ 9 ຕຳບົນໂນນເຕັງ ອຳເພີຄົງ ຈັງຫວັດນະຄອນລາຊະສີມາ. ເມື່ອເຈົ້າໜ້າທີ່ເຂົ້າກວດສອບພື້ນທີ່ເກີດເຫດ ພັດພົບສິ່ງທີ່ວ່າຜິດກົດໝາຍຊຸກເຊື່ອງຢູ່ພາຍໃນລົດເປັນຈຳນວນຫຼວງຫຼາຍ ປະກອບດ້ວຍຢາໄອສ໌ນ້ຳໜັກລວມ 260 ກິໂລກຣາມ, ເຮໂຣອິນນ້ຳໜັກລວມ 40.5 ກິໂລກຣາມ, ແຕ່ບໍ່ພົບຕົວຄົນຂັບໃນທີ່ເກີດເຫດ, ຄາດວ່າອາໄສຈັງຫວະຊຸນລະມຸນຫຼົບໜີໄປກ່ອນທີ່ເຈົ້າໜ້າທີ່ຈະມາຮອດ. ຫຼັງເກີດເຫດ, ຜູ້ບັງຄັບການຕຳຫຼວດພູທອນຈັງຫວັດນະຄອນລາຊະສີມາ ໄດ້ສັ່ງການໃຫ້ຊຸດສືບສວນຂະຫຍາຍຜົນຢ່າງຮີບດ່ວນ ຈົນຊາບຊື່ຜູ້ທີ່ວ່າຂັບຂີ່ລົດ ກໍຄືທ້າວໄພລັດ ປະຊາຊົນຈັງຫວັດກາລະສິນ ຈຶ່ງໄດ້ປະສານສານຈັງຫວັດບົວໃຫຍ່ ເພື່ອອະນຸມັດໝາຍຈັບໃນຂໍ້ຫາ ກໍຄືມີຢາເສບຕິດໃຫ້ໂທດປະເພດໜຶ່ງ ໄວ້ເພື່ອການຈຳໜ່າຍທັນທີ. ຊຸດສືບສວນພາກ 3 ແລະ ກະຊຸດປາບປາມຢາເສບຕິດນະຄອນລາຊະສີມາ ໄດ້ຕິດຕາມຮ່ອງຮອຍຈົນພົບເບາະແສສຳຄັນວ່າ ທ້າວໄພລັດ ຜູ້ຕ້ອງຫາຕາມໝາຍຈັບ ໄດ້ຫຼົບໜີມຸ່ງໜ້າໄປຍັງພື້ນທີ່ຈັງຫວັດໜອງຄາຍ ແລະ ກຳລັງກຽມການທີ່ຈະຫຼົບໜີຂ້າມພົມແດນໄປຍັງ ສປປ ລາວ ເພື່ອໜີຄະດີ ແລະ ກົບດານຈົນກວ່າເລື່ອງຈະງຽບຫາຍໄປ. ຕໍ່ມາເວລາປະມານ 19 ໂມງ 30 ນາທີຂອງວັນດຽວກັນ, ເຈົ້າໜ້າທີ່ຕຳຫຼວດສາມາດສະກັດຈັບກຸມຕົວທ້າວໄພລັດໄດ້ສຳເລັດໃນພື້ນທີ່ ສພ ບ້ານເດື່ອ ຈັງຫວັດໜອງຄາຍ ໃນຂະນະທີ່ກຽມແຜນໜີອອກນອກປະເທດ ກ່ອນຈະຄວບຄຸມຕົວມາສືບສວນຢູ່ ສພ ຄົງ ຈັງຫວັດນະຄອນລາຊະສີມາ. ເບື້ອງຕົ້ນເຈົ້າໜ້າທີ່ໄດ້ທຳການຍຶດຂອງກາງທັງໝົດໄວ້ກວດສອບ ແລະ ຈະດຳເນີນການສອບສວນຂະຫຍາຍຜົນເພື່ອຂຸດຮາກຖອນໂຄນເຄືອຂ່າຍຢາເສບຕິດລາຍນີ້, ລວມເຖິງການກວດສອບເສັ້ນທາງທາງການເງິນ ແລະ ກະຜູ້ຮ່ວມຂະບວນການລາຍອື່ນໆ ເພື່ອນຳຕົວມາດຳເນີນຄະດີຕາມກົດໝາຍໃຫ້ເຖິງທີ່ສຸດຕໍ່ໄປ. ອັນນີ້ກໍຄືເນື້ອໃນຂອງຂ່າວເນາະ, ມີຫຼາຍຄະດີທີ່ນັກໂທດຂອງປະເທດໄທ ພະຍາຍາມທີ່ຈະໜີມາກົບດານຢູ່ທີ່ ສປປ ລາວ, ແຕ່ວ່າສຸດທ້າຍຖືກຕຳຫຼວດລາວຈັບກຸມ ແລະ ກໍສົ່ງຕົວກັບຄືນໃຫ້ປະເທດໄທເນາະ. ເຊິ່ງວ່າໃນຊ່ວງທີ່ຜ່ານມາກໍຄືວ່າກາຍເປັນຂ່າວຫຼາຍຄັ້ງທີ່ວ່າຕຳຫຼວດລາວສາມາດຈັບກຸມນັກໂທດທີ່ໜີມາຈາກປະເທດໄທ ແລະ ກໍສົ່ງຄືນໃຫ້ກັບປະເທດໄທເນາະ, ເພາະວ່າເຮົາມີສົນທິສັນຍາລະຫວ່າງກັນ. ອັນນີ້ຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.